ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ປີ ຄ.ສ. 2022 ຜ່ານມານັ້ນ, ພວກເຮົາໄດ້ປະເຊີນກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍນານາປະການ, ໂດຍສະເພາະແມ່ນຍັງສືບຕໍ່ມີຜົນກະທົບຈາກການແຜ່ລະບາດຂອງພະຍາດໂຄວິດ-19 ແລະ ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ໜັກໜ່ວງກໍຕາມ, ແຕ່ດ້ວຍຄວາມເປັນນ້ຳໜຶ່ງໃຈດຽວຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ແລະ ການສະໜັບສະໜູນຊ່ວຍເຫຼືອຂອງເພື່ອນມິດສາກົນ, ພວກເຮົາຈຶ່ງສາມາດແກ້ໄຂບັນຫາເຫຼົ່ານັ້ນໄດ້ໂດຍພື້ນຖານ, ສາມາດສະກັດກັ້ນ ແລະ ປະຄັບປະຄອງບໍ່ໃຫ້ເກີດວິກິດການທີ່ຮ້າຍແຮງມາໄດ້, ອັນໄດ້ເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ ແລະ ສັງຄົມມີຄວາມສະຫງົບ, ເສດຖະກິດຄ່ອຍໆໄດ້ຮັບການຟື້ນຕົວຂຶ້ນຢ່າງຕໍ່ເນື່ອງ, ເຊິ່ງເປັນການສ້າງເງື່ອນໄຂຫຼາຍດ້ານ ທີ່ຈະເຮັດໃຫ້ເສດຖະກິດຂອງປະເທດພວກເຮົາໄດ້ມີພື້ນຖານຈຳນວນໜຶ່ງ ເພື່ອເປັນທ່າແຮງກ້າວຂຶ້ນໃນປີຕໍ່ໄປ. ປີໃໝ່ 2023 ນີ້, ພວກເຮົາຍັງຈະໄດ້ສືບຕໍ່ຜ່ານຜ່າບັນດາສິ່ງທ້າທາຍ ແລະ ອຸປະສັກດັ່ງກ່າວຕື່ມອີກ. ສະນັ້ນ, ຂ້າພະເຈົ້າຂໍຮຽກຮ້ອງມາຍັງປວງຊົນລາວທຸກທົ່ວໜ້າ, ທັງຢູ່ພາຍໃນ ແລະ ຢູ່ຕ່າງປະເທດ, ຈົ່ງພ້ອມກັນສຸມທຸກສະຕິປັນຍາ, ເຫື່ອແຮງ ແລະ ກຳລັງໃຈເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາໃຫ້ບັນລຸຈຸດໝາຍທີ່ໄດ້ວາງໄວ້, ນຳເອົາປະເທດຊາດຂອງພວກເຮົາໄປສູ່ບາດກ້າວໃໝ່ຂອງການພັດທະນາ, ເຮັດໃຫ້ປະຊາຊົນມີຄວາມຜາສຸກຮົ່ມເຢັນ, ສັງຄົມນັບມື້ນັບມີຄວາມສະຫງົບສີວິໄລຢ່າງບໍ່ຢຸດຢັ້ງ. ໃນໂອກາດຕ້ອນຮັບປີໃໝ່ ຄ.ສ. 2023 ນີ້, ຂ້າພະເຈົ້າຂໍຕາງໜ້າໃຫ້ການນຳພັກ, ລັດ ແລະ ໃນນາມສ່ວນຕົວ, ຂໍສົ່ງຄຳອວຍພອນອັນປະເສີດມາຍັງປວງຊົນລາວທຸກທົ່ວໜ້າ, ທັງຢູ່ພາຍໃນ ແລະ ຢູ່ຕ່າງປະເທດ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ສືບຕໍ່ປະຕິບັດໜ້າທີ່ຂອງຕົນໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ເພື່ອພັດທະນາປະເທດຊາດຂອງພວກເຮົາໃຫ້ມີຄວາມຈະເລີນກ້າວໜ້າຂຶ້ນໄປເລື້ອຍໆ. ຂໍໃຫ້ການສະເຫຼີມສະຫຼອງປີໃໝ່ສາກົນປີ 2023 ນີ້ ຈົ່ງເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ມີຄວາມສະຫງົບສັນຕິ ແລະ ປອດໄພທຸກປະການດ້ວຍເທີ້ນ. ໂຊກດີປີໃໝ່ປີ 2023. ຂໍຂອບໃຈ.